ກັບກັນເດີ. ລົວຍົງເຕັດ. ນັ່ງໃກ້ໆກັນ ໂອ້ ຜົວເມຍກັນ. ລົວ ລວນຊີອໍ ລວນຊີອໍ ຄົນນີ້ວາສະໜາເຮົາເທົ່າກັນລະ. ວາສະໜາເທົ່າກັນແລ້ວ. ວາສະໜາເທົ່າກັນແລ້ວເນາະ. ແຕ່ວ່າມີແຕ່ອາຍຸບໍ່ເທົ່າກັນຊື່ໆເນາະ. ແມ່ນແຫຼະ ອາຍຸແກ່ຊື່ໆ. ອາຍຸເປັນພຽງຕົວເລກເນາະ. ຕອນອັນນ່າ ຂ້າພະເຈົ້າໄປເອົາມານີ້ ຍັງນ້ອຍກວ່ານີ້. ເອົ້າ ນີ້ຈະມາກິນເຂົ້ານຳເຮົາ ບໍ່ກິນເຂົ້ານຳເຮົາ ບໍ່ໃຫຍ່ສ່ຳນີ້. ໂອ້ ເອົາມາລ້ຽງເອົາເນາະ. ເອົາມາລ້ຽງເອົາແທ້ໆເນາະນີ້ເນາະ. ເອົາມາລ້ຽງເອົາ ບໍ່ນ້ອຍສ່ຳນີ້ ນ້ອຍກວ່ານີ້ເດ້ ເພາະວ່າຢູ່ນຳເຂົາ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະຕອນນີ້ເນາະ ທີມງານຂອງເຮົາກຳລັງເດີນທາງອອກຈາກເມືອງຮຸນໄປຫາເມືອງງາ ພໍ່ແມ່ພີ່ນ້ອງ. ຕອນນີ້ກະຢູ່ລະຫວ່າງກາງຊາຍແດນທີ່ເມືອງໄຊເນາະ ແຂວງອຸດົມໄຊ ເຂົ້າສູ່ເມືອງງາ ແຂວງອຸດົມໄຊເນາະ. ກະພໍດີມາຮອດເຂົ້າຊາຍແດນເມືອງງາປຶບ ກະພໍດີທີມງານເຮົາເຫັນເຮືອນຫຼັງໜຶ່ງເນາະ ກະເປັນເຮືອນແບບໜ້າຈະທຸກຍາກພໍສົມຄວນຫັ້ນນະ. ເຮົາກັບທີມງານກໍເລີຍວ່າຈະພາກັນລົງໄປສອບຖາມເບິ່ງວ່າເພິ່ນເປັນຢູ່ຈັ່ງໃດເນາະ. ພໍມີອີ່ຫຍັງທີ່ທີມງານເຮົາຈະຊ່ວຍໄດ້ ກະຈະໄປຊ່ວຍເຫຼືອ ແລ້ວກໍໃຫ້ກຳລັງໃຈເພິ່ນເນາະ. ໂອເຄ ດຽວເຮົາເຂົ້າໄປສອບຖາມໂອ້ລົມນຳເພິ່ນເລີຍເນາະ. ກະໂອເຄເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະຈະເຂົ້າໄປໂອ້ລົມນຳຄອບຄົວເພິ່ນເບິ່ງເນາະ. ອັນນີ້ແຫຼະເຮືອນເພິ່ນ ພໍ່ແມ່ພີ່ນ້ອງ ດຽວເຮົາເຂົ້າໄປລົມເນາະ. ພໍ່ເພິ່ນກັບລູກສາວເພິ່ນເນາະ. ໂດຍ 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 ສະບາຍດີ. ສະບາຍດີ ສະບາຍດີ ສະບາຍດີນາງລູກ. ສະບາຍດີ ສະບາຍດີ. ໂດຍ ຢູ່ດີມີແຮງເນາະ. ສຸຂະພາບດີ. ໂດຍ ໂດຍ ຂໍອະນຸຍາດຖາມກ່ອນເດີ. ໂດຍ ໂດຍ ອະນຸຍາດຖາມ ອ້າຍຊື່ຫຍັງເດ້? ຊື່ລາວຈີມົວ. ລາວຈີມົວ. ໂດຍ ໂອ້ ລາວຈີມົວ. ເຮົາແມ່ນອັນນ່າ ພໍ່ລຸງ ນ້ອງຊາຍຢູ່ບໍ່ແກ້ວ ຢູ່ການເງິນຫັ້ນ ຊື່ເລັງເກົ້າຫັ້ນ. ເພິ່ນນັ້ນແມ່ນອັນນ່າ ລູກຜາວ. ໂດຍ ການເງິນ. ໂດຍ ນ້ຳທາ. ເອົາມືລົງກໍໄດ້ ອ້າຍ ບໍ່ເປັນຫຍັງ ເອົາມືລົງກໍໄດ້ ເອົາມືລົງກໍໄດ້. ໂດຍ ເມື່ອຍ ຍົກໄວ້ໂດນເມື່ອຍ. ອາຍຸຈັກປີແລ້ວເດ້ອ້າຍ? ໂອ້ ອາຍຸກໍ 49 ເນາະ ບໍ່ຈະຮອດ 50. ໂອ້ ເກືອບ 50 ແລ້ວເນາະ. ເກືອບ 50. ໂດຍ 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 ອັນນີ້ ຢູ່ເຮືອນຫຼັງນີ້ນຳກັນຈັກຄົນອ້າຍ? ມີແຕ່ຄົນດຽວ. ຄົນດຽວອ້າຍກັບ ລູກຊາຍແທ້ມັນຢູ່ບ້ານໃໝ່ນີ້ ລູກຊາຍໄປເອົາເມຍຢູ່ຫ້ວຍຄານ. ອໍ ງາມ. ໂດຍ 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 ບັດນີ້ແລ້ວເຮົາປະເມຍແລ້ວກໍເອົາເມຍນ້ອຍ. ອັນນີ້ເມຍອ້າຍບໍ່? ເມຍອ້າຍ ເມຍແລ້ວ. ໂອ້ ເຮົາຄິດວ່າແມ່ນລູກສາວ. ສະບາຍດີນາງ. ສະບາຍດີນາງ. ບໍ່ແມ່ນລູກສາວຫວາ? ບໍ່ແມ່ນ. ແມ່ນເມຍ. ເມຍແທ້ ໆ ເມຍແທ້ໆນີ້. ເມຍແທ້. ບໍ່ຕົວະຢູ່ນ້ອງຕິ? ບໍ່ ບໍ່ຕົວະເລີຍ ມາຖາມຊາວບ້ານ ນະ. ໂອ້ ແມ່ນເມຍແທ້ໆເນາະ. ກໍແມ່ນຫຼານນາຍບ້ານ ນາຍບ້ານ. ເມຍແມ່ນຫຼານນາຍບ້ານ. ຫຼານນາຍບ້ານເຂົາ. ໂອ້ ອ້າຍອາຍຸ 48 49 ແລ້ວ ເມຍໄດ້ຈັກປີກໍຊັ້ນ? ໄດ້ 13 ປີ. 13. ອໍ ເອົາກັນໄດ້ຈັກປີລະ? 6 ເດືອນ. ໄດ້ 6 ເດືອນ. ຫາກໍເອົາກັນຊ່ວງອັນບຸນກິນຈຽງບໍ່? ເອົາກ່ອນ. ເອົາກ່ອນບຸນກິນຈຽງເນາະ. ເອົາກ່ອນ ເອົາກ່ອນ. ອໍ ເອົາຕອນນັ້ນນະ ແມ່ນເດືອນ 11 ນັ້ນແຫຼະ. ອໍ ເອົາເດືອນ 11 ຕອນນີ້ກໍເດືອນ 3 ເນາະ. ໂດຍ ໄປເຈີກັນແນວໃດເດ້? ຕອນຫົວທີນ ຢູ່ນຳກັນນີ້ເຂົາກໍທຸກຍາກເນາະ. ອໍ ເຂົາກໍທຸກຍາກເລີຍ ຂ້າພະເຈົ້າກໍທຸກຍາກເດ້ ແຕ່ວ່າເຂົາເພິ່ງພາອາໄສກິນແຕ່ຂ້າພະເຈົ້າ. ອໍ ແລ້ວເຂົາກໍເຫັນດີ ແລ້ວກໍບັນດາພີ່ນ້ອງແທ້ເຂົາກໍບໍ່ຮູ້ຫຍັງ ແລະພໍ່ກັບແມ່ຫັ້ນມາກິນນຳເຂົາ ກິນເຂົ້ານຳເຮົາຕະຫຼອດນະ. ໂອ້ ນັ້ນລະ ໝາຍຄວາມວ່າກໍຄື ລົດໃຫ້ເຮົາເລີຍ. ຄອບຄົວຂອງເພິ່ນນີ້ກໍທຸກຍາກ ແລ້ວກໍອ້າຍນີ້ກໍພໍມີເຫື່ອມີແຮງໜ້ອຍໜຶ່ງ ແລ້ວກໍໄປເຮັດນີ້ເຮັດນັ້ນ ແລ້ວກໍພໍ່ແມ່ຂອງນ້ອງເພິ່ນນີ້ກໍມັກມາກິນເຂົ້ານຳອ້າຍ. ແມ່ນແລ້ວ. ອໍ ເລີຍຍົກລູກສາວໃຫ້ເລີຍ. ຍົກລູກສາວໃຫ້ເລີຍເນາະ. ໂອ້ ຄັກໆ ຢູ່ກິນນຳກັນມາ 6 ເດືອນແລ້ວເນາະ. ອັນນີ້ຄືເຮືອນຂອງອ້າຍເນາະ. ແມ່ນແລ້ວ. ໂດຍ ໂດຍ ແລ້ວເພິ່ນຍົກລູກສາວໃຫ້ນີ້ ເຮົາກໍໄດ້ແຕ່ງໄດ້ອັນນັ້ນ. ຍັງບໍ່ໄດ້ເຮັດຄອງເທື່ອ. ຍັງເທື່ອເນາະ. ຍັງມາຢູ່ນຳກັນລະລະ ໄປຄອບໄປລາເຂົາຊື່ໆ ຍັງບໍ່ໄດ້ແຕ່ງກິນດອງ. ແຕ່ວ່າຖືກຕ້ອງຕາມຮີດຄອງແລ້ວເນາະ ເອົາມາຢູ່ເນາະ. ອັນຖືກຕ້ອງຕາມຮີດຄອງແທ້ແມ່ນເຮົາກິນດອງ. ອໍ ແຕ່ວ່າຊຸມເຮົານີ້ມັນສ່ວນຫຼາຍເຂົາໄປລັກເອົາເນາະ. ອ້າຍບໍ່ໄດ້ລັກຕິ? ບໍ່ແມ່ນລັກນະ ພໍ່ແມ່ເຂົາເຫັນດີ ເຮົາມາຕອນຊ່ວຍນີ້ແຫຼະ. ພໍ່ແມ່ບອກມາ ເຮົາກໍມາ. ພໍ່ແມ່ເຫັນດີ ແລ້ວກໍມອບລູກສາວໃຫ້. ອັນຜູ້ນ້ອຍເພິ່ນກໍດີໃຈເນາະ ເພິ່ນກໍດີໃຈ ພໍ່ແມ່ກໍດີໃຈແລ້ວ. ອໍ ໂດຍ ຜູ້ນ້ອງຂໍຖາມແດ່ ອັນເມຍອ້າຍຊື່ຫຍັງ? ເມຍຫວາ? ໂດຍ ຊື່ ໄຂ່ກໍເປັນນະ ຊື່ນາງອາຍ. ນາງອາຍ? ນາງອາຍ. ອາຍບໍ່? ອາຍ. ດຽວນີ້ແມ່ນເພິ່ນອາຍ ຫຼືວ່າເພິ່ນເປັນຫຍັງ ຄືວ່າກົ້ມໜ້າແທ້? ອາຍບໍ່? ມັນເຫງົາ ມັນອາຍຊິ. ເຫງົາ ອາຍພວກນ້ອງນີ້ຫວາ? ມັນອາຍ ມັນອາຍ ອາຍເຂົາ ມັນອາຍຢ້ານນະ. ອໍ ເພິ່ນຢ້ານເນາະ. ຢ້ານ ມັນຄິດວ່າຈະແມ່ນເຈົ້າໜ້າທີ່. ເພາະວ່າເຮົາແມ່ນຄົນຕ່າງຖິ່ນເດ້ເນາະ. ໂດຍ ເພິ່ນບໍ່ໄດ້ເຫັນ. ອັນນ້ອງເພິ່ນບໍ່ຮູ້ພາສາລາວຫວາອ້າຍ? ນ້ອງຫວາ? ອັນເມຍຂອງອ້າຍນີ້ບໍ່ຮູ້ພາສາລາວຫວາ? ບໍ່ ມີຜູ້ນ້ອງຊາຍຜູ້ໜຶ່ງ. ບໍ່ນີ້ ນ້ອງຖາມວ່າເມຍຂອງອ້າຍນີ້ບໍ່ຮູ້. ບໍ່ຮູ້. ໂດຍ ບໍ່ຮູ້ເນາະ ບໍ່ໄດ້ເຂົ້າໂຮງຮຽນນະ. ບໍ່ໄດ້ເຂົ້າໂຮງຮຽນ. ປ.1 ປ.2 ກໍບໍ່ໄດ້ເຂົ້າເລີຍ. ບໍ່ໄດ້ເຂົ້າ ເພາະວ່າຜູ້ນີ້ມັນຢາກເປັນຄົນຈ້າໜ້ອຍໜຶ່ງເລີຍ ຢາກກຶກໜຶ່ງ. ຢາກກຶກ. ປາກກໍບໍ່ຢາກປາກດີປານໃດ. ປາກພາສາມົ້ງນີ້ໄດ້ຢູ່ຕິ? ພາສາມົ້ງຈະໄດ້ຢູ່. ພາສາລາວນີ້ບໍ່ໄດ້ອະ? ພາສາລາວນີ້ບໍ່ໄດ້. ບໍ່ໄດ້ຈັກໜ້ອຍເລີຍ? ບໍ່ໄດ້ຈັກໜ້ອຍ. ອໍ ຈັ່ງຊັ້ນເນາະ. ພໍ່ແມ່ເພິ່ນ ພໍ່ແມ່ເພິ່ນມັນຄົນກຶກໜັງສືເດີ. ໂອ້ ພໍ່ແມ່ກໍບໍ່ຮູ້ໜັງສືເນາະ. ບໍ່ຮູ້ໜັງສື. ລູກສາວກໍບໍ່ຮູ້. ບໍ່ຮູ້. ອໍ ແລ້ວນີ້ມາຢູ່ນຳອ້າຍເນາະ. ອ້າຍນີ້ຮູ້ໜັງສືເນາະ? ໜັງສືກໍຮູ້ໜ້ອຍໜຶ່ງ. ຮູ້ໜ້ອຍໜຶ່ງເນາະ. ຢູ່ອັນນັ້ນ ມ.3. ໂອ້ ຮຽນຢູ່ ມ.3. ເມື່ອກ່ອນນີ້ ອ້າຍກໍສອນນັກຮຽນຢູ່ເມືອງງານີ້. ໂອ້ ເປັນນາຍຄູ. ເປັນນາຍຄູ. ໂອ້ ພະນັກງານໄດ້ອັນນ່າ 9 ປີແລ້ວ. ອໍ ອັນນ່າ ກໍເມື່ອນີ້ ຄັນອ້າຍບໍ່ອອກນີ້ ອ້າຍກໍຊິໄດ້ເປັນເຈົ້າເປັນນາຍໃຫຍ່. ໂອ້ ກໍຮຽນນັກຮຽນກໍເກັ່ງສຸດແຫຼະ ອັນປະເພດໜຶ່ງ. ໂອ້ ຊັ້ນຮຽນ ແຕ່ເມື່ອກ່ອນນີ້ ພໍ່ກັບແມ່ຫັ້ນ ພໍ່ກັບແມ່ຫັ້ນແຫຼະ ເກີດໃຫ້ເຮົາມີລູກຊາຍສາມຄົນ ອ້າຍສອງຄົນເນາະ. ແລ້ວບັດນີ້ຕອນນັ້ນນະ ພີ່ອ້າຍບໍ່ຕາຍເທື່ອເດ້ ໄດ້ບໍ່ຕາຍເທື່ອ ແລ້ວບັດນີ້ເຮົາກໍຢູ່ສະບາຍ. ໂອ້ ໂດຍ ໂດຍ ກໍ ໂດຍ ກິນຢູ່ສະບາຍ ຢູ່ຫຼັກ 2 ຫັ້ນ ຢູ່ຫຼັກ 2 ຫັ້ນລະ ພີ່ອ້າຍກໍຕາຍເລີຍ. ບັດນີ້ໄດ້ 6 ປີ ແມ່ກໍຕາຍ ແມ່ເຈັບໄດ້ 6 ປີ. ບັດນີ້ຂ້າພະເຈົ້າໄປສອນນັກຮຽນຢູ່ຕາສັງພະແກ້ວພຸ້ນ ເມືອງງາເຂົາ. ໂດຍ ສັ່ງໄປສອນນັກຮຽນນີ້ ສອນນັກຮຽນໄດ້ 9 ປີ. ໂອ້ ແນວໃດກໍບໍ່ເກີດ ແມ່ຫັ້ນນະເຈັບ. ບັດນີ້ຂ້າພະເຈົ້າກັບມາ ມາລ້ຽງແມ່ຫັ້ນ ຍັງພໍ ບັດນີ້ແມ່ໄດ້ 6 ປີ ແມ່ຕາຍ. ໂດຍ ຕາຍແລ້ວບັດນີ້ ພີ່ອ້າຍຕາຍກ່ອນເນາະ ປີອັນນ່າ 97 ພີ່ອ້າຍຕາຍ. ນີ້ຮອດປີ 2003 ນີ້ແມ່ກໍຕາຍ ແມ່ຕາຍໝົດແລ້ວ ຍັງພໍ່ ພໍ່ກໍເຈັບໄດ້ 4 ປີ. ອໍ ພໍ່ກໍຕາຍແລ້ວ. ບັດນີ້ປຶ້ມ ອັນນ່າ ປຶ້ມສຳມະໂນຄົວນີ້ກໍຈັກຖິ້ມທາງໃດບໍ່ຮູ້ເລີຍ. ທຸກຍາກກາຍແລ້ວບັດນີ້ນີ້ ຍັງເດັກນ້ອຍນີ້ຈະແມ່ນຫົກຄົນ. ໂອ້ ປະນຳຂ້າພະເຈົ້າແຫຼະ. ໂອ້ ນຳເຮົາເປັນຜູ້ນ້ອງຊາຍ ນ້ອງຊາຍຫຼ້າ ນ້ອງຊາຍຫຼ້າເພິ່ນ. ໂອ້ ບັດນີ້ນີ້ ໂອ້ ທຸກຍາກກາຍ ຈັກປຶ້ມສຳມະໂນຄົວກໍເສຍທາງໃດບໍ່ຮູ້ ຂຸນໄປທາງໃດບໍ່ຮູ້ເລີຍ. ໂດຍ ບັດນີ້ກໍມ້າງເຮືອນ ເຮືອນນີ້ມັນເຮົາຕັ້ງເຊິ່ງບ່ອນປ່າຫ້ຽວນະ. ມັນເຂົາວ່າມີຜີ ຖືກຜີວ່າຊັ້ນ ຢ້ານ ຈັກປຶ້ມສຳມະໂນຄົວທາງໃດ ດຽວນີ້ກໍບໍ່ມີນະ ປຶ້ມສຳມະໂນຄົວນະ. ແຕ່ກໍຈຳເປັນເນາະ. ບັດນີ້ລະ ຢູ່ນຳຄອບຄົວ ແລ້ວມື້ນີ້ຈຸອັນນ່າ ລູກຊາຍນີ້ເຂົາກໍເອົາຜົວເອົາເມຍໝົດ. ລູກພີ່ອ້າຍນະ. ໂດຍ ຢູ່ອຸດົມໄຊຫັ້ນ ເຂົາມາລ້ຽງງົວຢູ່ມາເຊົ້າ. ສະແດງວ່າລູກຂອງພີ່ອ້າຍກໍແມ່ນອ້າຍເປັນຜູ້ເບິ່ງແຍງມາເນາະ. ແມ່ນແລ້ວ ເຂົາກໍລົງເຮືອນໝົດແລ້ວ. ໂດຍ ກໍຍັງອ້າຍກໍທຸກຍາກກໍຢ່າມັນ. ຕອນທຳອິດນີ້ອ້າຍສອນນີ້ ອ້າຍມີເມຍແລ້ວເນາະ? ຕອນນັ້ນເປັນບ່າວ. ເປັນບ່າວ ແລ້ວອ້າຍໄດ້ສ້າງຄອບຄົວແລ້ວແມ່ນນະ? ສ້າງຄອບຄົວແລ້ວ. ສ້າງຄອບຄົວ ມີລູກຈັກຄົນເດ້? ມີລູກນະສອງຄົນເນາະ. ສອງຄົນ. ຜູ້ໜຶ່ງໄປຢູ່ອັນນ່າ ຫົງສາພຸ້ນ. ອໍ ເຮັດວຽກຢູ່ຫົງສາພຸ້ນ. ແລ້ວອີກຜູ້ໜຶ່ງເດ້? ຜູ້ໜຶ່ງນະຊື່ບັນດິດ ຢູ່ຫ້ວຍຄາມພຸ້ນ. ຢູ່ຫ້ວຍຄາມ. ດຽວນີ້ອ້າຍຢູ່ແມ່ນບ້ານຫຍັງເກາະດຽວນີ້? ໂພນຄາມ. ໂພນຄຳ. ໂພນຄຳ ເມືອງ ເມືອງງາ. ເມືອງງາເນາະ. ແຂວງອຸດົມໄຊ. ອໍ ໂດຍ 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 ໂດຍ. ແລ້ວຫຼັງຕອນນັ້ນນີ້ອ້າຍເປັນຄູສອນເນາະ ແລ້ວກໍ ແມ່ນແລ້ວ ພີ່ອ້າຍຫັ້ນເສຍເນາະ. ແມ່ນແລ້ວ ອ້າຍກໍເລີຍວ່າກັບມາເບິ່ງແຍງຄອບຄົວເນາະ. ແມ່ນແລ້ວ. ອໍ ໂດຍ ໂດຍ ແລ້ວເມຍຜູ້ທຳອິດຂອງອ້າຍນີ້ເປັນມາຫຍັງເດ້ ຄືວ່າຢ່າຮ້າງກັນເດ້? ອັນນັ້ນມັນເມຍເລົາເທິງ. ອໍ ໂດຍ ເມຍເລົາເທິງ. ໂດຍ ກໍຢູ່ບ້ານໃໝ່ນີ້ແຫຼະ. ໂດຍ ແລ້ວກໍ ເອົາສອງຄົນແນ່ ນີ້ບ້ານໃໝ່ນີ້ແຫຼະ ເອົານີ້ແຫຼະ ມີລູກຊາຍຊື່ບັນດິດ. ໂດຍ ແລ້ວແມ່ນຕອນນັ້ນເຮົາກໍສຸຂະພາບບໍ່ຢາກດີປານໃດເດ້. ໂດຍ. ຢູ່ນີ້ລະເຮົາກໍຍ້າຍຄອບຄົວໄປຢູ່ອຸດົມໄຊຫັ້ນ ຄັນບໍ່ຍ້າຍຫັ້ນບາງເທື່ອເຮົາກໍຕາຍແລ້ວ. ອໍ ເພາະວ່າຕາມທີ່ອັນນ່າເຖົ້າແກ່ເຂົາເວົ້ານະ ເມຍຫັ້ນນະແມ່ນວາສະໜາໃຫຍ່ເນາະ. ອໍ ເອົາວາສະໜານ້ອຍແລ້ວ. ອໍ ເຈົ້ານີ້ວາສະໜານ້ອຍ ເມຍວາສະໜາໃຫຍ່ ຢູ່ນຳກັນບໍ່ໄດ້. ຢູ່ນຳກັນບໍ່ໄດ້. ແລ້ວ ຄັນເຮົາບໍ່ອອກນີ້ ຄັນເຮົາບໍ່ຍ້າຍ ບໍ່ຫ່າງນີ້ ບາງເທື່ອເຮົາຊິຕາຍແລ້ວ ບໍ່ຢູ່ແລ້ວ. ແລ້ວກໍຫ່າງກັນຈັ່ງຊັ້ນເນາະ. ຫ່າງກັນ ເຮົາ ບັດນີ້ເຮົາກໍຕຸ້ຍມາ. ອໍ ຕອນນັ້ນຄືເປັນພະຍາດຈ່ອຍໆ. ໂທ້ ສຸດເລີຍ. ບໍ່ຖືກັນເນາະ. ທາດບໍ່ຖືກັນ. ເຈັບສຽບນີ້ ສຽບເກືອບຕາຍສອງເທື່ອ. ຢູ່ໃດກໍບໍ່ດີ. ບັດນີ້ປົວດີມາ ບັດນີ້ລຳໄສ້ກໍໂລ່ງ ບາດນີ້ ອໍ ແມ່ນແນວໃດ. ບັດນີ້ເຂົາເບິ່ງລາຍມືເຂົາວ່າ ໂອ້ ເມຍນີ້ມັນຈະໄດ້ສອງສາມຜົວເດ້ ເພາະວ່າພໍ່ປູ່ແມ່ຍ່າເພິ່ນນີ້ມັນບໍ່ມີເມຍ ບໍ່ມີເມຍໂລ ເມຍຕາຍສີ່ຄົນ ພໍ່ນະ. ໂດຍໆ. ບັດນີ້ເມຍເຮົາລະແມ່ນ ເມຍເຮົາກໍຊື່ອັນນ່າ ອີຄຳ. ບັດນີ້ອັນນ່າ ມັນໄດ້ອັນນ່າ ຕະກຸນພໍ່ເນາະ. ໂດຍ. ບັດນີ້ ອໍ ໂດຍ. ເອົາແລ້ວກໍຕາຍສອງຄົນ ພໍດີເຮົາໄປແລ້ວພໍດີເອົາ ນີ້ເປັນອັນນັ້ນ. ອໍ ເຮົາກໍຢ່າເລີຍ ລູກຊາຍ ປະນຳແມ່ ບໍ່ເອົາຊະ. ລູກຊາຍຢູ່ນຳແມ່ເນາະ. ຢູ່ນຳແມ່. ເມຍເຄີຍມີຜົວສອງຄົນແລ້ວ. ມີຜົວສອງຄົນ ຕາຍ ແລ້ວກໍຕາຍໝົດເລີຍ. ຕາຍໝົດ. ຕາຍໝົດ. ໂອ້ ແລ້ວກໍມາເອົາອ້າຍ. ເອີ ເອົາ ອ້າຍກໍປ່ວຍເນາະ. ເອີ ປ່ວຍແລ້ວກໍ ຢ່າ ຈຶ່ງປະເນາະ. ດີເດ້ ອ້າຍໄວຕົວທັນເນາະ. ແມ່ນເລີຍ ແມ່ນເລີຍ. ໂດຍ. ຕອນນັ້ນສຳນັກຮຽນເນາະ ມາເອົາຢູ່ນີ້ນະ. ຕາມຄຳບູຮານເພິ່ນນະ ບ່າວລີເພິ່ນວ່າເພິ່ນມີອັນນັ້ນ ມີອັນໃດກໍ ມີປານຢູ່ ໂອ້ ຢູ່ບ່ອນອັນນັ້ນເພິ່ນ ບ່ອນລັບເນາະ. ໂດຍ ມີປານຢູ່ບ່ອນລັບເພິ່ນ ແລ້ວກໍຖ້າຈະແພ້ທາງຜົວຫັ້ນນະ. ອໍ ຜົວຄົນໃດມາເອົາແລ້ວກໍຄືຈະເສຍ ຈະເສຍນະ. ໂດຍ ຕາມທີ່ວ່າເຄີຍໄດ້ຍິນຫັ້ນນະ. ເປັນແນວນັ້ນເນາະ. ບໍ່ວ່າຈະເປັນຜູ້ຍິງ ບໍ່ວ່າຈະເປັນຜູ້ຊາຍ ຖ້າວ່າມີປານບ່ອນລັບຫັ້ນນະ ສົມມຸດວ່າຖ້າເປັນຜູ້ຊາຍມີປານບ່ອນລັບຫັ້ນ ຜູ້ຍິງເອົາມາກໍ ເອົາເມຍກໍຄືເມຍຕາຍ ເມຍຕາຍ ເມຍຕາຍ. ຖ້າແມ່ນຜູ້ຍິງກໍມີບ່ອນນັ້ນກໍ ຖ້າແມ່ນເອົາຜົວກໍຜົວຕາຍ ຜົວຕາຍແບບນີ້ຫັ້ນນະ. ໂດຍ. ເລື່ອງລາວຊີວິດເປັນຄືຈັ່ງຊັ້ນເນາະອ້າຍເນາະ. ຂອບໃຈຫຼາຍທີ່ລົມສູ່ຟັງເດີ. ຂອບໃຈຫຼາຍໆ. ໂດຍ ແລ້ວອ້າຍອັນເອົາເມຍໃໝ່ຜູ້ນີ້ມານີ້ ເອົາເມຍໃໝ່ແລ້ວແມ່ນເອົາເມຍຜູ້ນີ້ ມີເມຍສອງຄົນ. ເອົາເມຍສອງຄົນ. ອໍ ມັນບໍ່ເອົາອັນນ່າລາວສູງຫັ້ນ ເອົາລາວສູງຫັ້ນ ພໍ່ແມ່ເຂົາລະບໍ່ເຫັນດີນະ ເຮົາທຸກຍາກເນາະ. ເອົາແລ້ວ ທຸກຍາກ. ບັດນີ້ຫາເງິນບໍ່ແມ່ນບໍ່ໄດ້ ເຮົາຫາເງິນກໍເກັ່ງສຸດແຫຼະ. ແຕ່ວ່າຕາຍສາມຄົນສີ່ຄົນເນາະ ພີ່ນ້ອງເຮົານະ ຢູ່ບ່ອນປ່າຫ້ຽວຕັ້ງເຮືອນນັ້ນນະ. ອໍ ບັດນີ້ເອົາເງິນໄປໃຊ້ຖົມເຂົາໝົດ. ຄົນຕາຍກໍບໍ່ແມ່ນທຳມະດານະ ຄ່າງົວຄ່າຄວາຍຫຼາຍ ໂອ້ ເຮົາກໍທຸກຍາກ. ໂດຍ. ຕາຍໝົດ ໂອ້ ທຸກຍາກ ບຳສຸກຜົວກໍບໍ່ມີແລ້ວ. ບັດຄົນທາງໃດກໍບໍ່ເຫັນ ຈຳເປັນພີ່ນ້ອງຢູ່ນີ້ ເຮົາກໍຍ້າຍມາຢູ່ນຳພີ່ນ້ອງ ເປັນນັ້ນນະ ກ່ອນທຸກຍາກເປັນນັ້ນ. ອໍ ຜ່ານຫຼາຍສິ່ງຫຼາຍຢ່າງເນາະ. ເອີ ໂອ້ ຕິດໜີ້ຫຼາຍ ໂອ້. ໂດຍ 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 ໂດຍ. ຄັນບໍ່ຊັ້ນເຂົາກໍເອົາລູກຊາຍໄປໝົດເລີຍ. ອັນເຮົາສົ່ງເງິນໄປຖົມເຂົານະ ຖົມຢູ່ລູກຊາຍນະ. ໂດຍ ໂດຍ ໂດຍ. ເມຍຜູ້ທີສອງອ້າຍຫ່າງແລ້ວ ອ້າຍຢູ່ໄດ້ຈັກປີຈັ່ງມາເອົາຜູ້ນີ້? ເອີ ພໍດີໄດ້ 6 ປີນີ້. 6 ປີ ຢູ່ໂສດໆເນາະ. ເອີ ຢູ່ໂສດ ຢູ່ຄົນດຽວເນາະ. ຄົນດຽວ. ຢູ່ເຮືອນຫຼັງນີ້ຫາ? ຫຼັງນີ້ແຫຼະ. ຢູ່ເຮືອນຫຼັງນີ້ຢູ່ 6 ປີ ແລ້ວກໍຈັ່ງຕັດສິນໃຈເອົານ້ອງສາວເພິ່ນນີ້ມາເປັນເມຍ. ແມ່ນແລ້ວ. ອໍ ອັນດິນທີ່ເຮົາຕັ້ງເຮືອນນີ້ແມ່ນຂອງເຮົາອະ? ແມ່ນແລ້ວ. ແມ່ນເນາະ. ຂອງຂ້າພະເຈົ້າ. ອໍ ທຸກມື້ອ້າຍ ທຸກມື້ອາຊີບອ້າຍເຮັດຫຍັງ? ທຸກມື້ນີ້ມີແຕ່ອ້າຍໃສ່ກັບເດ້ ໃສ່ກັບໜູຫວາຍ ໃສ່ກັບ ອັນນ່າ ໃສ່ຫ້ຽວ ໃສ່ຕຳຫັ້ນນະ. ອໍ ສັດປ່າ ໃສ່ຫຼາຍເອົາມາຂາຍ. ເອີ ມີຫຼາຍຢູ່. ໄດ້ຫຼາຍເອົາມາຂາຍ. ເອົາມາຫຼາຍ. ບໍ່ເຮັດໄຮ່ ບໍ່ເຮັດສວນ? ເຮັດ ໄຮ່ກໍເຮັດ. ອໍ ໄຮ່ກໍເຮັດເນາະ. ໂອ້ ສະແດງວ່າອາຊີບຫຼັກໆກໍຄືເຮັດໄຮ່. ເຮັດໄຮ່ ເຮັດໄຮ່ ແລ້ວກໍລ່າສັດປ່າ. ເຮັດໄຮ່ໃສ່ກັບໜູຂອງ ເຮັດໄຮ່ ແຕ່ວ່າປືນນີ້ເຮົາບໍ່ຍິງ ເຮົາ ເຮົາຍິງບໍ່ໄດ້ ສັດໃຫຍ່. ໂດຍ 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 ໃສ່ກັບໃສ່ຫຍັງໄປເນາະ. ກໍຄືເລື່ອງການຫາເງິນເພິ່ນເນາະ ເພິ່ນ ໂດຍ ຊອກສັດປ່າສັດຫຍັງມາຂາຍເນາະ. ໂດຍ. ສ່ວນສຳລັບເຂົ້ານ້ຳຊຳປາກໍຄືເຮັດໄຮ່ເນາະ. ຂ້າພະເຈົ້າອ້າຍນີ້ທີ່ວ່າ ແຕ່ນ້ອຍມານີ້ ເຮົາຕັ້ງຮູ້ສຶກເນາະ ອັນນີ້ ສັດປ່າ ສັດນັບຕັ້ງແຕ່ໄກ່ປ່ານີ້ຂຶ້ນເມືອນີ້ ເຮົາຍິງບໍ່ໄດ້ ບໍ່ຍິງ. ມີແຕ່ໜູຫວາຍ. ອໍ ມີແຕ່ປະເພດໜູ ປະເພດສັດນ້ອຍເນາະ. ຕົວທີ່ວ່າມັນໃຫຍ່ນັບຕັ້ງແຕ່ໄກ່ປ່ານີ້ກໍຄື ບໍ່ຍິງແລ້ວ ບໍ່ຍິງແລ້ວເນາະ. ມີແຕ່ແປງໜ້າແລ້ວກໍຍິງ. ອໍ ປືນນີ້ກໍຄືບໍ່ຈັບເນາະ ປືນເນາະ. ບໍ່ມີແລ້ວ ມີແຕ່ໃສ່ໜ້າຕົວນັ້ນເນາະ. ເອີ ໃສ່ໜ້າ. ອໍ ທາງບ້ານເຂົາຮູ້ໝົດ. ໂດຍ. ເດ້ ແມ່ນາຍຜູ້ນີ້ເອີ. ໂອ້ ຜູ້ນີ້ແມ່ນແມ່ນາຍ. ເອີ ແມ່ນາຍແຫຼະ ນີ້ແຫຼະ ແມ່ເມຍເພິ່ນມາ. ອໍ ເພິ່ນມາຢາມມາຫາຕິ. ເອີ ມາຢາມເນາະ. ອໍ ໂດຍ. ເຈ້ລູກນ້ອຍມາຜູ້ດອຍ. ແມ່ເມຍເພິ່ນມາ. ສະບາຍດີ. ເພິ່ນອັນເອົາລູກນ້ອຍມາ. ສະບາຍດີແມ່ເດີ. ລູກ ອັນນີ້ແມ່ນລູກເພິ່ນນະ. ອັນນີ້ມັນ ແຕ່ວ່າລາວບໍ່ໄດ້ນຸ່ງສົ້ງເດ້ພີ່ນ້ອງ. ໂດຍ ຢູ່ໄທເບິ່ງບໍ່ໄດ້ເດ້ພີ່ນ້ອງ. ແຕ່ກີ້ຫັ້ນມີຄລິບໜຶ່ງ ຄິວຖ່າຍຜູ້ນ້ອຍໄປແລ້ວຕິດແດງພີ່ນ້ອງເນາະ. ໂອ້ ລະວັງ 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 ລະວັງ. ອັນຜູ້ນ້ອຍບໍ່ນຸ່ງສົ້ງ ບໍ່ຕ້ອງມາຕິ. ໃນອ້າຍຢູ່ນີ້ມີສົ້ງມີຫຍັງເອົາໃຫ້ຜູ້ນ້ອຍນຸ່ງໄດ້ບໍ່? ໄດ້. ມີແຜ່ນຫຍັງກໍໄດ້. ດຽວໃຫ້ອ້າຍເພິ່ນເອົາສົ້ງມາໃຫ້ຜູ້ນ້ອຍນຸ່ງກ່ອນ ເພາະວ່າບໍ່ມີສົ້ງໃສ່. ໂດຍ ໂດຍ ໂດຍ. ແມ່ເພິ່ນ ເພິ່ນກໍປາກຢູ່ ປາກຢູ່. ໂດຍ. ເພິ່ນປາກນຳແມ່ເພິ່ນ. ປາກນຳແມ່ເພິ່ນ. ອັນເຮົານີ້ຄົນແປກໜ້ານີ້ເພິ່ນບໍ່ປາກນຳ ເພິ່ນອາຍ ເພິ່ນ ເພິ່ນເຮັດຫຍັງ? ມາມີດແຊມ ມາມີດຕັດ. ມາມີດແຊມ ໄປຕັດສົ້ງ. ໄປຕັດສົ້ງໃຫ້ນ້ອງນຸ່ງ. ຕັດສົ້ງໃຫ້ຜູ້ນ້ອຍນຸ່ງ. ໂອ້ ພີ່ນ້ອງ ເບິ່ງບໍ່ໄດ້ເລີຍພີ່ນ້ອງເດີ ດຽວຈັກໜ້ອຍ. ອັນນີ້ແມ່ນ ລູກກົກອະ ເປັນລູກກົກຂອງ ລູກຫຼ້າ. ລູກຫຼ້າ. ແລ້ວຜູ້ນີ້ເດ້ແມ່ນຫຼານ. ມີຜູ້ໜຶ່ງ ມີຜູ້ໜຶ່ງແລ້ວມັນໄປເອົາຜົວແລ້ວ ຢູ່ອັນນ່າຫ້ອງສາມ. ອັນຜູ້ນ້ອຍໆນີ້ແມ່ນຫຼານເພິ່ນຕິ? ແມ່ນຫຼານແລ້ວ. ແມ່ນນ້ອງຜູ້ນີ້. ແມ່ ອັນນີ້ລູກເຂີຍເນາະ. ອາຍຸ 9 ປີແລ້ວ ຜູ້ຊາຍ. ແລ້ວລູກຊາຍຜູ້ທີສອງ ຜູ້ຫຼານ. ໂດຍ ໂດຍ. ແມ່ເຈົ້າໄດ້ຈັກປີລະ? ແມ່ຍ່າເຈົ້ານີ້ ແມ່ນາຍເຈົ້ານີ້. ໂອ້ ກໍຈະໄດ້ 35 ບໍ່. ບໍ່ ກິນບໍ່ໄດ້ ຕອນເຮົາໄປສອນນັກຮຽນນີ້ຍັງນ້ອຍ ນ້ອຍ ຈະແມ່ນມີ 9 ປີນະ. ໂອ້ ສະແດງວ່າແມ່ຍາຍເຈົ້ານີ້ອາຍຸນ້ອຍກວ່າເຈົ້າເດ້ເນາະ. ໂອ້ ນ້ອຍ ໂອ້ ໄປສອນນັກຮຽນຍັງບໍ່ເຂົ້າຮຽນເທື່ອ. ແຕ່ວ່າເອີ້ນແມ່ນີ້ຕາມເມຍເນາະ. ຄົນເຖົ້າແກ່ແລ້ວ. ໂອ້ ເຖົ້າແກ່ໄດ້ເມຍນ້ອຍເນາະ. ອັນ ຖາມແດ່ ອັນເພິ່ນປົກຫົວນີ້ເພິ່ນເປັນຫຍັງເດ້? ບໍ່ເປັນຫຍັງກະ? ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ມີຜົມຊື່ໆ. ມັນເຄີຍ ເອົາອອກກໍໄດ້ອະ. ເອົາອອກກໍໄດ້ ມັນບໍ່ ລອງຖາມເພິ່ນເບິ່ງ. ກໍປະການຈິບເຫຼົ້າຈ້ະ ນີ້ມັນຈິບເຫຼົ້າ ລອງອາຍເບິ່ງ. ໄປແມ່ນຈິບເຫຼົ້າ ກົ້ມໜ້າຢູ່. ບໍ່ ວິງກໍໄດ້ ມີແຕ່ ເອົາອອກ ອາຍກໍບໍ່ອອກກໍໄດ້. ໂດຍ ໂດຍ ຖາມຊື່ໆ. ບໍ່ຄິດວ່າຫົວເພິ່ນເປັນຫຍັງບໍ່ຫັ້ນນະ? ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ອໍ ປົກກະຕິ ມັນເຄີຍນະ. ອໍ ເຄີຍຊື່ໆຕິ. ມັນເຄີຍ. ໂດຍ ໂດຍ. ມັນຄົນອາຍເນາະ ມັນເອົາພັນປົກຫົວ. ມັນເຄີຍເປັນນັ້ນ. ໂດຍ ເບົາຫຼີ. ໂດຍ. ຈັບອັນກ້ອງໜ້ອຍໜຶ່ງ ດຽວຈະເອົາຂະໜົມໃຫ້ນ້ອງເພິ່ນ ໃຫ້ນ້ອງ ບາງທີນ້ອງເພິ່ນອາດຈະບໍ່ຢ້ານເຮົາຫັ້ນນະ. ໂດຍ ໂດຍ. ດຽວນີ້ນີ້ ທຸກສິ່ງທຸກຢ່າງນີ້ ການລ້ຽງ ການເບິ່ງແຍງເມຍ ຫຼືວ່າທາງອັນ ເຂົາມາກິນເຂົ້ານຳເຮົາຕະຫຼອດ. ຂຶ້ນກັບອ້າຍໝົດເນາະ. ຂຶ້ນກັບອ້າຍ. ອໍ ອ້າຍເປັນຜູ້ເບິ່ງແຍງເນາະ. ເບິ່ງແຍງເຂົາ ມັນເບິ່ງແຍງກໍມັນພໍ່ມັນແມ່ເນາະ. ອໍ ໂດຍ ລູກເຂີຍກໍຕ້ອງເບິ່ງແຍງເນາະ. ເຂົາກໍມັນຄົນກຶກເດ້ ຄົນຈານີ້. ຄົນຈາ ຄວາມໝາຍຂອງອ້າຍແມ່ນບໍ່ຮູ້ໜັງສືເນາະ. ບໍ່ແມ່ນ ເວີຍ ຕັ້ງເປັນຄົນຢາກຈາ. ກໍຄືແບບ ຄົນປາກຊາ. ບໍ່ເຕັມຮ້ອຍ. ໂດຍ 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 ໂດຍ. ທາງພໍ່ທາງແມ່ບໍ່? ທາງພໍ່ຄືກັນ. ອໍ ໂດຍ. ເອົານ້ອງ ເອົາຂະໜົມ ຂະໜົມ. ຂອບໃຈເບິ່ງເປັນບໍ່? ຂອບໃຈ ເບິ່ງ ອວດເຈົ້າເບິ່ງ ຈະໄດ້ອວດເຈົ້າ ເປັນບໍ່? ບອກນ້ອງຂອບໃຈແດ່. ອວດເຈົ້າ. ໂດຍ ໂດຍ. ດຽວນີ້ເລີ່ມລຶ້ງແລ້ວ ດຽວນີ້ນະ. ບໍ່ຕ້ອງອາຍເດີ ບໍ່ຕ້ອງອາຍ. ເມື່ອກີ້ກໍເອົາເງິນໃຫ້ໜ້ອຍໜຶ່ງເນາະ. ແມ່ນ ເພາະວ່າ ເຈົ້າໜ້າທີ່ເພິ່ນມາ ເພິ່ນກໍບໍ່ເຮັດຫຍັງດອກ. ບໍ່ແມ່ນ ເຂົາກໍນັບຖື ໂອ້ ເຂົາກໍຮັກເຂົາແພງ ແຕ່ວ່າ ໂດຍ ໂດຍ ໂດຍ. ມັນພໍ່ກັບແມ່ເນາະ ມາຫຼອກເທື່ອໜຶ່ງ. ພໍ່ແມ່ມາຫຼອກ. ເຂົາຕົວະນຸ່ງສົ້ງເສື້ອຕຳຫຼວດມາ ມາຫຼອກເທື່ອໜຶ່ງແລ້ວມັນຢ້ານເລີຍນະ. ອໍ ມັນເປັນໄຂ້ໄດ້ 10 ປາຍມື້ພຸ້ນເນາະ. ເອົາ ເປັນຫຍັງຄືຢ້ານເຈົ້າໜ້າທີ່ເດ້? ກໍມັນຢ້ານເທົ່ານັ້ນມາ ໂອ້ ເນາະ. ກໍຄືເພິ່ນຍັງເປັນເດັກນ້ອຍ ຢູ່ບ້ານເຮົາກໍຄືກັນ ຄູຄິວ ບາງເທື່ອເດັກນ້ອຍເພິ່ນມັກໄຫ້ມັກເອີຍ ກໍວ່າ ເອີ ຕຳຫຼວດຈະມາຈັບ ທະຫານຈະມາຈັບ ແບບນີ້ນະ. ອັນພໍ່ກັບແມ່ນີ້ເຂົາເຫັນດີເອົາແລ້ວ ແຕ່ບັດນີ້ພີ່ນ້ອງເຂົາວ່າມັນນ້ອຍໂພດ ກໍບໍ່ເອົາ. ໂອ້. ເຂົາຈະໄປຂາຍໃຫ້ຈີນຢູ່ແນ່ ເຊົ້ານະ. ອໍ ກໍຂາຍຄົນໜຶ່ງແລ້ວ. ໂອ້. ກໍຂາຍຄົນໜຶ່ງແລ້ວ ບັດນີ້ເດ້ ຈີນເຂົາຕີມັນ ດຽວນີ້ເຂົາຫ້າງມາແລ້ວ. ນ້ອງຫັ້ນຢ້ານຄົນມາແລ້ວ ຢ້ານເອົາໄປຂາຍໃຫ້ຈີນ. ແມ່ນແລ້ວ. ໂດຍ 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 ໂດຍ. ເຂົາມາຕ່າງເທື່ອໜຶ່ງເນາະ. ແບບເຂົາມາຊອກເອົາເມຍຫັ້ນເນາະ. ເຂົາມາຕ່າງເທື່ອໜຶ່ງແລ້ວ ຂ້າພະເຈົ້າບໍ່ໃຫ້ຕ່າງ ໂອ້. ໂດຍ ໂດຍ. ເຂົາມາຕ່າງຄົນທັບແທ້ໆເດ້ ກັບຄືນເລີຍ. ເຮົາກໍຢ້ານເທົ່ານັ້ນມາ ຝັງໃຈໄວ້ເນາະ. ເຫັນຄົນແລ່ນໜີເດ້. ໂດຍ ໂດຍ ໂດຍ. ເມື່ອກີ້ກະນ້ອງເພິ່ນຢ້ານພີ່ນ້ອງເນາະ ຢ້ານທີມງານຂອງເຮົານີ້. ເມື່ອກີ້ກະເອົາເງິນໃຫ້ນ້ອງເພິ່ນຈັກເລັກຈັກນ້ອຍພີ່ນ້ອງເນາະນີ້ ນ້ອງເພິ່ນກໍຍັງຈັບຢູ່ປະມານ 10 ປາຍພັນນີ້ແຫຼະ. ດຽວນີ້ກໍເອົາຂະໜົມມາໃຫ້ຕື່ມ ເພື່ອທີ່ວ່າຈະໃຫ້ນ້ອງເພິ່ນລຶ້ງກັບທີມງານຂອງພວກເຮົາພີ່ນ້ອງເອີຍເນາະ. ແມ່ນລະ. ດຽວນີ້ນ້ອງກໍບໍ່ອາຍແລ້ວເດ້ ຍິ້ມແລ້ວເດ້ບັດນີ້. ເລີ່ມຍິ້ມແລ້ວ. ແຕ່ກີ້ນ້ອງສະອຶກສະອຶກ ພາສາມົ້ງນີ້ຍິ້ມວ່າຈັ່ງໃດກໍ? ລົວ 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 ລົວເກົ່າ ລົວເກົ່າ ລົວເກົ່າ. ຍິ້ມແລ້ວດຽວນີ້ນະ ຍິ້ມອອກແລ້ວດຽວນີ້ນະ. ງາມກໍ ຍົງ ຍົງເນາະ. ກໍ ຍົງ ຍົງມັນງາມເນາະ. ຍົງ ຍົງເກົ່າ ຍົງເຕ້ຍໆ ຍົງເຕ້ຍໆ ມັນງາມແທ້ໆເນາະ. ລົວ ລົວ ຍົງເຕ້ຍໆ ລົວເລີຍ ໄຖລົວເລີຍ ຈະໝູ່ເກົ່າກະເສ ປູຢູ່ນີ້. ເອົາອັນນີ້ອອກແຮ່ງຍົງເລີຍ. ຜູ້ນີ້ມັນເຄີຍແຕ່ນ້ອຍ ມັນບໍ່ມີຜົມເລີຍ ບໍ່ມີຜົມ ແລ້ວກໍມີແຕ່ຫວີ ຫວີໜ້ອຍໜຶ່ງ ເອົາຕົວນີ້ປົກ. ແລ້ວດຽວນີ້ມີແລ້ວຕິ? ຮະ? ດຽວນີ້ກໍມີແລ້ວຕິຜົມນະ? ຜົມມີ ຜົມ ແຕ່ກ່ອນບໍ່ມີຜົມ. ອໍ ແຕ່ກ່ອນບໍ່ມີຜົມຕິ? ແຕ່ກ່ອນບໍ່ມີຜົມ. ອໍ ເພິ່ນບໍ່ມັກຫວີຜົມ. ໂດຍ ໂດຍ ເລີຍເອົາຕົວນີ້ປົກຫັ້ນນະ. 13 ປີ ເກີດປີຫຍັງວະ? 13 ປີ ປີ 2000 ເນາະ 2000 ນະ 2010. ເກີດ 2010. ບໍ່ແມ່ນຕິ 2011 ບໍ? ຈາກ ປະມານ 2011 2012 ປະມານ 2012 12. ຖ້າ 13 ປີກໍປະມານ 2012. ແມ່ນ. ໂດຍ ເບິ່ງນ້ອງເພິ່ນກໍຍັງນ້ອຍຢູ່ເນາະ. ໂດຍ ຍັງນ້ອຍ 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 ໜ້າຍັງແບບອ່ອນໆຫັ້ນນະ. ຖ້າເຂົ້າໂຮງຮຽນກໍປະມານ ມ.2 ມ.3. ຕອນອັນນ່າ ຂ້າພະເຈົ້າໄປເອົາມານີ້ ຍັງນ້ອຍກວ່ານີ້. ເອົ້າ ດີແຕ່ມາກິນເຂົ້ານຳເຮົາ ບໍ່ກິນເຂົ້ານຳເຮົາ ບໍ່ໃຫຍ່ສ່ຳນີ້. ໂອ້ ເອົາມາລ້ຽງເອົາເນາະ. ເອົາມາລ້ຽງເອົາແທ້ໆເນາະນີ້ເນາະ. ເອົາມາລ້ຽງເອົາ ບໍ່ນ້ອຍສ່ຳນີ້ ນ້ອຍກວ່ານີ້ເດ້. ເພາະວ່າຢູ່ນຳເຂົາ ມັນເຂົ້າກິນມັນອຶດຢາກເນາະ. ໂດຍ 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 ບໍ່ໄດ້ວ່າຫຍັງ. ມີນ້ອງຊາຍຜູ້ໜຶ່ງ ມັນເຂົ້າກໍ ໂອ້ ມາກິນເຂົ້ານຳອ້າຍເຂີຍເດ້ ບໍ່ມາກິນນີ້ ເຈົ້າບໍ່ໃຫຍ່ເດ້ ເຈົ້ານ້ອຍສ່ຳນີ້ເດ້. ໂອເຄ ມາກິນເຂົ້ານຳເຮົາຕະຫຼອດ. ໂອ້ ອ້າຍເຂີຍກໍດີຂະໜາດເນາະ. ລ້ຽງທັງນ້ອງ ລ້ຽງທັງອ້າຍ ລ້ຽງທັງພໍ່ທັງແມ່. ເບິ່ງແຍງກັນໄປ. ແມ່ນແລ້ວ. ໂດຍ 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 ຍາມໃດອັນຊິກິນດອງນີ້ ຊິແຕ່ງງານນີ້ຍາມໃດ? ຄັນຊິແມ່ນປີໜ້າ ປີໜ້າແຫຼະ. ປີໜ້າ ປີໜ້າເຮັດດອງເນາະ. ເຮັດດອງ. ໂດຍ ດຽວນີ້ກໍຍັງບໍ່ມີທຶນ ຍັງບໍ່ມີຮອນຊະເນາະ. ແມ່ນແລ້ວ. ໂດຍ ຫາເງິນມັນໄດ້ກ່ອນເນາະ. ນີ້ກໍ ນັ່ງໃກ້ໆກັນ ໂອ້ ຜົວເມຍກັນ. ອັນ ລວນຊີ ອໍ ລວນຊີ ອໍ ແລ້ວກິນໄປດ້ວຍ. ແມ່ນ. ລວນຊີ ເອົາສະເຕວເນາະ ເຊັດຕົວນີ້ເນາະ. ເປັນເຂົ້າເປັນນ້ຳກໍຍັງ ເຂົ້າສານເຂົ້າເປືອກນີ້ຍັງມີກິນຢູ່ຕິອ້າຍ? ຍັງ ເອົາ ມີແຕ່ໄປຊື້ເລີຍ ໄປຊື້ ເຂົ້າໄຮ່ແທບໝົດແລ້ວເນາະ. ເຂົ້າໄຮ່ແທບໝົດ. ເອົາທຸກຍາກສຸດແລ້ວ ທຸກຍາກກໍມີແຕ່ເຮົາຄົນດຽວ. ໂດຍ ທີນີ້ມັນມີແຕ່ພໍ່ກັບແມ່ກັບເຮົາ ມີສີ່ຫ້າຄອບຄົວນະ ທຸກຍາກ. ອໍ ໂດຍ ໂດຍ. ອ້າຍເຮັດກັນບໍ່ຄືຈັ່ງຊັ້ນ ອ້າຍລົມໃຫ້ນ້ອງຟັງເທ ອ້າຍກໍ ໂດຍ ຜ່ານ ເປັນເຈົ້າເປັນນາຍ ຜ່ານບັນຫາມາຫຼາຍແລ້ວເນາະ. ຜ່ານບັນຫາ ຍ້ອນບັນຫາຫຼາຍຫັ້ນນະ ຕົວເອງເຮັດວຽກກໍຍັງອອກມານະເນາະ. ໂສກໂສນຂະໜາດເນາະ ຊີວິດ. ໂສກໂສນ ໂດຍ ເອົາເມຍກໍເອົາເມຍຜູ້ທີໜຶ່ງກໍບໍ່ໄດ້ຢູ່ນຳກັນເນາະ ຜູ້ທີສອງກໍເໝືອນເກົ່າ ອັນນີ້ແມ່ນເມຍຜູ້ທີສາມ. ຂໍໃຫ້ຮັກກັນດົນໆເດີອ້າຍເດີ ຂໍໃຫ້ຢູ່ນຳກັນຕະຫຼອດໄປ. ຂໍໃຫ້ເປັນຄົນສຸດທ້າຍນະອ້າຍເດີ. ຜູ້ນີ້ວາສະໜາເຮົາເທົ່າກັນລະ ວາສະໜາເທົ່າກັນແລ້ວ ວາສະໜາເທົ່າກັນແລ້ວເນາະ. ແຕ່ວ່າມີແຕ່ອາຍຸບໍ່ເທົ່າກັນຊື່ໆເນາະ. ແມ່ນແຫຼະ ອາຍຸແກ່ຊື່ໆ. ອາຍຸເປັນພຽງຕົວເລກເນາະ. ຕາມນັ້ນນະ ຂ້າພະເຈົ້າໄປຮອດໄທຫັ້ນ ມັນມີອັນນ່າ ສາທຸເຖົ້າແກ່ຜູ້ໜຶ່ງວ່າ ເຈົ້ານີ້ຮອດ 300 ປີ. ອ້າຍນີ້ຫວາ? ໂອ້ 300 ປີອາຍຸເຈົ້ານີ້ບໍ່ມີການຕາຍເລີຍ. ໂອ້ ຈັ່ງຊັ້ນແທ້ຫວາ? ເອົາເມຍຮອດສາມຄົນນີ້ ແມ່ນຄົນເດັກນ້ອຍນີ້ຍັງບໍ່ທໍ່ເຈົ້າ ຍັງເອົາຕື່ມອີກ. ເຈົ້າເກີດມາຊາດນີ້ເລີຍແມ່ນ ເຈົ້າມັນເຄິ່ງຄົນເຄິ່ງຜີວ່າຊັ້ນ. ອາຍຸເຮົາຍັງນ້ອຍ ພໍດີມີ 18 ປີ. ອໍ ຍັງເປັນນັກຮຽນໄດ້. ເພິ່ນດູດວງໃຫ້. ເພິ່ນ ສາທຸໄທເຂົາວ່າ. ໂດຍ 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 ແລ້ວຂ້າພະເຈົ້າກໍຕິດຕາມມາກໍຄືວ່າແທ້. ໂດຍ ອາຍຸແກ່ແລ້ວ ແຕ່ມັນເປັນ ໂດຍ ໂດຍ ແນວໃດກໍທີມງານເຮົາກໍມາພົບມາພໍ້ ແລ້ວກໍມີແຕ່ອວຍພອນໃຫ້ທາງອ້າຍເບິ່ງແຍງນ້ອງຕໍ່ໄປເນາະ. ໂດຍ ໂດຍ ຮັກແພງກັນ ແນວໃດກໍໄດ້ມາຢູ່ນຳກັນແລ້ວ ເນາະ. ເປັນ ພວກນ້ອງດີໃຈ ທຳອິດຄິດວ່າເປັນລູກອ້າຍ ແບບອັນເຫັນຢູ່ພຸ້ນເນາະ ເຫັນ ເອີ ເຮືອນຫຼັງນີ້ ເຂົ້າມາເບິ່ງເນາະ ເຫັນມີອ້າຍກັບອັນເມຍອ້າຍຢູ່ ປ້າ ອັນນີ້ແມ່ນລູກສາວບໍ່ ຄືບໍ່ມີເມຍຊັ້ນນະ ເຂົາມາຖາມ ເອົາໄປເອົາມາພັດແມ່ນເມຍເນາະ. ພວກນ້ອງດີໃຈເດີ ຖ້າວ່າອ້າຍກັບເມຍຫັ້ນແບບຮັກມັກກັນ ຢູ່ນຳກັນຫັ້ນນະ ຂໍໃຫ້ມີຄວາມສຸກເນາະ. ແມ່ນແລ້ວ ແມ່ນແລ້ວ ບໍ່ຕ້ອງບຸບ ບໍ່ຕ້ອງຕີກັນເດ້. ແມ່ນ. ໂດຍ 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 ໂດຍ. ອັນນີ້ມັນບໍ່ເຂົ້າອັນນາປະເພດທີ່ເຮົາຊິຖຽງກັນ ອັນນີ້ຄົນກຶກເນາະ. ອໍ ເຈົ້າ ເຮົາເປັນຄົນມີຄວາມຮູ້ແລ້ວ ເຈົ້າກໍເວົ້າໄດ້ເນາະ. ເຈົ້າກໍສັ່ງສອນເອົາເດີ ຕົວໃດທີ່ນ້ອງເຮັດຍັງບໍ່ໄດ້ດັ່ງໃຈກໍໄດ້ເນາະ. ແມ່ນແລ້ວ ນ້ອງຍັງນ້ອຍເດ້. ແມ່ນແລ້ວ ນ້ອງບໍ່ຄ່ອຍສອນເອົາ ນ້ອງເພິ່ນຍັງບໍ່ຮູ້ຫຍັງ. ວ່າ ແຕ່ວ່ານ້ອງນີ້ ຖ້າວ່າຫາກວ່າໄດ້ເຂົ້າໂຮງຮຽນນີ້ ໜ້າຈະເວົ້າພາສາລາວໄດ້ແຫຼະເນາະ. ເອີ ແມ່ນເນາະ ມັນຄົນເປັນນັ້ນລະ ຄົນເຄິ່ງກະໂຫຼງນີ້. ແຕ່ວ່າອ້າຍກໍເຄີຍເປັນຄູນີ້ ອ້າຍກໍສອນນ້ອງໄດ້. ອ້າຍກໍສອນນ້ອງເວົ້າພາສາລາວແດ່ ອ້າຍກໍສອນນ້ອງຮຽນໜັງສື ຂຽນໜັງສືຫັ້ນນະ. ສອນໄດ້. ແມ່ນ ເພື່ອວ່າໃນອະນາຄົດອ້າຍເຖົ້າແກ່ມາ ນ້ອງກໍຊິຮູ້ໜັງສື ນ້ອງກໍຊິສ້າງປາກກັບຄົນຕ່າງບ້ານ ກໍຊິ ນີ້ມັນເຈລະ ມື້ນີ້ຕົວະ ໂດຍ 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 ກໍຊິສາມາດລ້ຽງດູອ້າຍໄດ້ ເວລາອ້າຍເຖົ້າແກ່ມາ. ແມ່ນແລ້ວ ແມ່ນນະ ແມ່ນແລ້ວ. ເອີ ຖ້າວ່າອ້າຍບໍ່ສັ່ງບໍ່ສອນ ນ້ອງບໍ່ຮູ້ເວົ້າ ເວລາອ້າຍເຖົ້າແກ່ມາ ນ້ອງກໍຊິບໍ່ຊ່າງລ້ຽງອ້າຍໄດ້ບັດນີ້. ແມ່ນແລ້ວ ເນາະ. ແມ່ນແລ້ວ. ໂດຍ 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 ໂດຍ. ໂອ້ ໂທ້ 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 ຊີວິດຂອງອ້າຍກໍ ນ້ອງຫາກໍເຄີຍຮູ້ມາໄດ້ຊີວິດແບບນີ້ເນາະ. ແມ່ນແລ້ວ. ປົກກະຕິນີ້ພວກນ້ອງເຫັນເຂົາເຈົ້າແບບ ຄືພວກນ້ອງຄືກັນ ພວກນ້ອງກໍມີເມຍແລ້ວເນາະ. ແຕ່ວ່າອາຍຸອານາມກໍຄ່ອນຂ້າງເທົ່າໆກັນຫັ້ນນະ. ຂ້ອຍໄດ້ 30 ເມຍກໍ 30 ຂ້ອຍໄດ້ ອັນນີ້ ລາວໄດ້ 30 ປາຍ ເມຍກໍໄດ້ 20 ປາຍ ສູສີກັນ. ແຕ່ວ່າອ້າຍກັບເມຍອ້າຍນີ້ ໂອ້ ຫຼຸດລື່ນກັນຫຼາຍເຕີບ ສ່ຳກັບເປັນລູກ ສ່ຳກັບເປັນຫຼານເນາະ. ເຂົາບໍ່ຮູ້ເລີຍນະ. ແມ່ນໆໆ ບໍ່ຮູ້ເລີຍ. ຫຼຸດລື່ນກັນໄດ້ 30 ປາຍປີເນາະ. ຄຳບໍ່ຟັນ ເບິ່ງ ອ້າຍໄດ້ ອ້າຍໄດ້ 49 ເມຍໄດ້ 13 ກໍ ອັນນ່າ ເວົ້າຕາມອັນນ່າ ຫຼຸດລື່ນກັນ 30 ເຫດການນະ 37 ຫຼຸດລື່ນກັນ 37 ປີ. ບໍ່ແມ່ນ 36 ເນາະ. 20 27 ບໍ່? 27 26 ປີ. ກໍແມ່ນເນາະ ຫຼຸດລື່ນກັນ 26 ປີ. ເບິ່ງໆ ນ້ອງໄດ້ 13 ເນາະ. ໂດຍ 13 ປີ. 36 ກໍວ່າ 36 ປີ. ຫຼຸດກັນ 36 ປີ ໂອ້ ຜູ້ໃດ ກໍແຕ່ກີ້ເຮົາກໍວ່າ 36 ຜູ້ໃດວ່າ 26 ໂດຍ ຫຼຸດລື່ນກັນ 36 ປີ. ເອີ ຮັກແພງກັນນະເນາະ ຮັກແພງກັນ. ຮັກຕ່າງໄວ ພໍ່ແມ່ພີ່ນ້ອງເອີຍ. ແລ້ວທາງເທິງນີ້ເບິ່ງມຸງອີສັງນີ້ ອັນນີ້ອ້າຍ ເຮືອນ ມຸງສອງຊັ້ນ. ໂອ້ ສອງຊັ້ນ ເປັນຜ້າຢາງເນາະ. ຜ້າບັດ ຜ້າບັດ ຜ້າບັດ. ເຢັນເດ້ ເບົາຫຼີ ເຢັນເນາະ. ເອີ ເຢັນເນາະ ກໍໄດ້ ເຢັນກໍໄດ້. ຄັນວ່າມຸງແຕ່ອັນນ່າແຜ່ນດຽວນີ້ມັນຮ້ອນ. ນ້ອງມັກເຫັນເຂົາເຈົ້າແຖວນີ້ ເຂົາເຈົ້າເອົາອັນໄມ້ອັນຝາ ຫຼືວ່າເອົາຢາຄາເອົາມາມຸງນີ້ ອ້າຍບໍ່ມັກອະ? ບໍ່ ບໍ່ມັກ. ອ້າຍມັກຈັ່ງຊີ້ ມັນມີອັນນ່າ ມີສາບເນາະ ແມງສາບນຳ ຂີ້ນະ. ມີແມງ ເບົາຫຼີມັກມີແມງ ມີແມງຂີ້ເຂັບ ແມງງອດຢູ່ກໍ ແຕ່ຈັ່ງຊີ້ນີ້ປອດໄພຫາຍຫ່ວງເນາະ. ເອີ ບໍ່ແມ່ນແມງຂີ້ເຂັບ ເຕັມເບິ່ງນີ້ບໍ່ ອ້າຍເພິ່ນວ່າໜ້າຈະເປັນແມງຈິ້ງຈຸກຫັ້ນນີ້. ມັນກໍມີຫຼາຍແມງຫັ້ນແຫຼະ ເອົາສຳລັບຢູ່ນີ້ 10 ປາຍປີຍັງບໍ່ຂາດ. 10 ປາຍປີບໍ່ຂາດເນາະ. ບໍ່ຂາດ. ໂອ້ ໂດຍ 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 ໂດຍ. ຢູ່ແນວນີ້ ອັນຢູ່ທຳມະດານີ້ ອັນນີ້ຕັ້ງດົນແລ້ວ ເຮືອນນີ້ຕັ້ງດົນແລ້ວ. ບໍ່ ມັນບໍ່ດົນເທື່ອ. ເອີ ນີ້ເບິ່ງ ປະມານຈັກປີແລ້ວກໍ ໄດ້ແຕ່ 2 ປີແຕ່ 3 ປີ. ແຕ່ວ່າປວກມັນກິນກໍອ້າຍນີ້ ນີ້ມັນຫັກກາງນີ້. ແມ່ນແຫຼະ. ດຽວ ການຫັກຕົງທີ່ຮຽບຮ້ອຍ. ດຽວອ້າຍຄ່ອຍໄປຕັດໄມ້ຕັດຫຍັງມາແປງໄມ້ໃຫ້ນ້ອງຢູ່ດີໆ. ໂອ້ ແມ່ນແລ້ວ. ອັນນີ້ເຮັດເຮືອນຄົວ ແລ້ວເຮົາຊິຕັ້ງເຮືອນຊັ້ນບ່ອນນີ້ແນ່. ອໍ ຊິຕັ້ງເຮືອນຊັ້ນນີ້. ເອີ ແມ່ນແລ້ວ ຈະດູດບ່ອນນີ້ໝົດລະ ຊິຕັ້ງເຮືອນບ່ອນນີ້ລະ. ແມ່ນຫຍັງອັນນັ້ນ ແມ່ນຫຍັງອ້າຍ? ບ່ອນແຕ່ງກິນ. ແຕ່ງກິນນະ ບ່ອນແຕ່ງກິນ. ຊິຕັ້ງເຮືອນໃຫຍ່ເນາະ. ເອີ ອັນນີ້ແມ່ນໃສ່ສະເພາະນອນໄດ້ເນາະ ນີ້ເນາະ. ເອີ ສະເພາະນອນ. ແຕ່ງກິນ ແຕ່ງກິນຢູ່ພີ້ເນາະ. ເພາະວ່າບ່ອນນີ້ມັນລິງໂພດ. ອໍ ມັນລິງໂພດ. ບໍ່ຊ່າງຢູ່ ເຮົາຊິຕັ້ງອັນນ່າເຮືອນຕົວນີ້ພິເສດກ່ອນ. ເອີ ອັນນີ້ຈະມາກະກຽມເນາະ. ອໍ ຕັ້ງຕົວໃຫຍ່ ຄ່ອຍຕັ້ງເຮືອນໃຫຍ່ບ່ອນຫັ້ນເນາະ. ແມ່ນແລ້ວ. ບ່ອນຫັ້ນມັນອາພຽງແດ່ເນາະ. ອາພຽງໜຶ່ງ. ໂດຍ ໂດຍ. ບ່ອນນີ້ແທ້ ສາມຕົວນີ້ ໂອ້ ຄັນກິ້ງລົງໄປເລີຍ ຖືວ່າມັນຈ້ຳນ້ຳເລີຍ. ອໍ ມີນ້ຳຫ້ວຍໄຫຼ. ເອີ ນ້ຳອັນນ່າ ນ້ຳນວນ. ອໍ ໂດຍ. ບໍ່ຊັ້ນເຮົາກໍເນາະ ຊິໄດ້ໃຫ້ກຳລັງໃຈອ້າຍເນາະ. ເອີ ຂອບໃຈ. ເອົາເງິນເອົາຫຍັງໃຫ້ອ້າຍເພິ່ນໄວ້ຊື້ເຂົ້າໃຫ້ເມຍເພິ່ນກິນຈັກເລັກຈັກນ້ອຍເນາະ. ໂດຍ ໂດຍ. ບັນດາ ບັນດາພີ່ນ້ອງ ອັນນ່າ ບໍລິສັດ ທັງສາມຄົນເນາະ ຢູ່ບໍ່ແກ້ວຫວາ? ໂດຍ. ບໍ່ແກ້ວ ບໍ່ແກ້ວນ້ຳທາເນາະ. ບໍ່ແກ້ວນ້ຳທາແມ່ນລະ. ກໍຈະມາຢູ່ນຳນ້ອງຊາຍຫັ້ນແຫຼະ ສູ່ເຈົ້າບ້ານດຽວກັນເນາະ ນ້ອງຊາຍເລື່ອງເກົ່ານີ້. 19 ຢູ່ເມືອງໃດເດ້? ຢູ່ບໍ່ແກ້ວ. ຢູ່ບໍ່ແກ້ວຄືກັນ. ບໍ່ແກ້ວ ເປັນອັນນ່າ ຫົວໜ້າບໍລິສັດ ບໍ່ແມ່ນ ຫົວໜ້າການເງິນພະແນກ. ໂອ້ ເພິ່ນຢູ່ແຂວງ. ນ້ອງຊາຍເຈົ້າຫວາ? ນ້ອງຊາຍຢູ່. ໂອ້ ໂດຍໆ ເອົາວ່າຊັ້ນ ນ້ອງຊາຍກໍມາເທື່ອໜຶ່ງ ນ້ອງຊາຍມາຮອດນີ້ ໂອ້ ເຈົ້າທຸງຍາໄກ ເຮົາຈະໄປຫ້າມບໍລິສັດເຂົາມາຖ່າຍຮູບ ວ່າແນວນັ້ນ ສຸດທ້າຍມາແມ່ນສຸເຈົ້າແທ້. ໂອ້ ຂອບໃຈຫຼາຍ. ໂອ້ ໂດຍໆ ເຮົາໃຫ້ນ້ອງເພິ່ນເນາະ ໃຫ້ນ້ອງເພິ່ນບໍ່ອາຍເຮົາເນາະ. ໂດຍ ເອົາ ເຈົ້າກໍສຸດແລ້ວ. ວ່າຊັ້ນນ້ອງຈະເອົາເງິນຂອງຜູ້ໃຫຍ່ໃຈບຸນ ກໍຄືເງິນຂອງແມ່ລິນເນີ. ແມ່ນແລ້ວ. ເອົາໃຫ້ 100,000 ກີບ. ເອົາ ນ້ອງອາຍ ເອົາ ອວດເຈົ້າເດ້ ອວດເຈົ້າ. ໂດຍ ດີໃຈບໍ່? ດີໃຈເນາະ. ເອົາໄວ້ຊື້ເຂົ້າກິນເນີ. ໂດຍ. ເອົາໄປຊື້ເສື້ອກໍໄດ້ ໃຫ້ໄດ້ເສື້ອໃໝ່ກໍເນາະ. ໂດຍ ໄວ້ຊື້ເສື້ອກໍໄດ້ ເສື້ອໃໝ່ໆ. ຢ້ານແມ່ນເຈົ້າໜ້າທີ່ມາສຸດກ່ອນເນາະ ບໍ່ມີ. ຟັງຢູ່ໃນຫົວເລີຍເນາະ ແມ່ນຢ້ານຫັ້ນນະ. ຟັງຢູ່ໃນຫົວເລີຍ. ຈຸລຸງຕາເຂົາມາເວົ້າ ໂອ້ ມາເວົ້າ ມື້ນີ້ກໍເວົ້າໄປເວົ້າມາກໍເວົ້າບໍ່ເພ ເຮົາກໍບໍ່ເວົ້າເລີຍ ຢ້ານເຂົາເວົ້າ ເວົ້າ ໂອ້ ໂດຍ ສຸດເຮັດຜິດແລ້ວ. ດຽວນີ້ ອ້າຍກໍຈະເອົາໃຫ້ໄດ້ເນີ 100,000 ເງິນຂອງຜູ້ໃຫຍ່ໃຈບຸນເພິ່ນ ຊື່ວ່າແມ່ໂຣສເນາະ. ເອົາ 100,000 ກີບ. ເອົາເລີຍ. ຍິ້ມແລ້ວ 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 ຍິ້ມແລ້ວ. ນີ້ນະ ໄດ້ເງິນ ບັດນີ້ອ້າຍກໍບໍ່ໄດ້ມາລາໄດ໋ບັດນີ້. ຂ້ອຍເອີ້ນເຈົ້າເອີ້ນອ້າຍເນາະ ແຕ່ວ່າຂ້ອຍຂໍອະນຸຍາດເອີ້ນເມຍເຈົ້າເອີ້ນນ້ອງເດີ. ເອີ ແມ່ນແລ້ວ ເພາະວ່າ ລາວອາຍຸນ້ອຍຫຼາຍ. ເອີ ແມ່ນແລ້ວ ຕາມຮີດຄອງຄົນລາວເນາະ. ໂດຍໆ ນ້ອງສາວ ອັນນີ້ເປັນເງິນຂອງແມ່ເອເດີ ເພິ່ນຢູ່ທາງອາເມລິກາ. ອັນນີ້ກໍເປັນກຳລັງໃຈໃຫ້ນ້ອງ. ໂອ້ເຈົ້າ ໂອ້ເຈົ້າ ໂອ້ເຈົ້າ. ຍິ້ມແລ້ວດຽວນີ້ນະ ໄດ້ 300,000 ກີບເນາະ. ເອີ ໄດ້ 300,000 ກີບ ກໍປະມານ 500 ບາດ ເບົາຫຼີເນາະ. ໂດຍ ປະມານ 300,000 ປາຍພຸ້ນເດ້ ເມື່ອກີ້ກໍມາໃຫ້ແດ່ 10 ປາຍພັນ. ໂດຍ ຂອບໃຈນຳຈຸນ້ອງ. ໂດຍ ໂດຍ ໃຫ້ອ້າຍອັນບອກນ້ອງສາວເພິ່ນກັບອ້າຍອັນຍົກມືຂຶ້ນຂອບໃຈເພິ່ນ ອ້າຍອວຍພອນໃຫ້ເພິ່ນອ້າຍ. ເອີ ໂອ້ເຈົ້າ ເຈົ້ານີ້ຈະຢູ່ໃນເປຕູໂຄງການບໍລິສັດ ຕອນທີ່ນະຕອນນີ້ໝໍການນ້ອງເຮົາຮູ້ ຍ້ອນຊິຢາເລີຍກິເລົາເທົ່ານັ້ນ. ໂດຍ ອ້າຍເວົ້າເປັນພາສາລາວ ອ້າຍ ແປລາວໄດ້ບໍ່? ແປພາສາລາວ. ຂອບໃຈເນາະ ບັນດາອ້າຍນ້ອງສາມຄົນເນາະ ທີ່ຢູ່ໂຄງການບໍລິສັດບໍ່ແກ້ວ ຈົ່ງມີສຸຂະພາບເຂັ້ມແຂງຕະຫຼອດອົນອຽນ. ໂດຍ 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 ໂດຍ. ອັນນັ້ນອ້າຍ ອັນບໍ່ແມ່ນອັນໂຄງການ ແລ້ວກໍບໍ່ແມ່ນບໍລິສັດເດີ ເນາະ. ພວກນ້ອງເປັນຢູທູບເບີເດີ. ເອີ ໂດຍ ແລ້ວກໍເງິນທີ່ພວກນ້ອງເອົາອັນໃຫ້ເປັນກຳລັງໃຈໃຫ້ອ້າຍກັບນ້ອງດຳລົງຊີວິດຢູ່ຫັ້ນ ເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ. ເອີ ເພິ່ນຢູ່ທາງຕ່າງປະເທດ. ໂອເຄເນາະ. ເອີ ໂອເຄ ໂອເຄ. ໂດຍ ຢ່າເຂົ້າໃຈຜິດ ບໍ່ແມ່ນໂຄງການ. ເຂົາກໍມາຖ່າຍສອງສາມເທື່ອ ມາຖ່າຍແຕ່ນີ້. ອໍ ຄືໄດ້ຈະແມ່ນໂຄງການ ບໍ່ແມ່ນເນາະ. ໂອ້ ໂຄງການເພິ່ນມັກມາຖ່າຍອ້າຍບໍ່? ເອີ ມັກຖ່າຍ. ອໍ ເພິ່ນກໍຊ່ວຍເຫຼືອອ້າຍຢູ່ບໍ່? ເອີ ຊ່ວຍຢູ່. ໂດຍ ດີໃຈນຳ ດີໃຈນຳ. ໂດຍ ບໍ່ເປັນຫຍັງ. ໂດຍ ຈັ່ງໃດກໍຮັກແພງກັນເດີ ແພງກັນ. ໂດຍ ເຫັນໜ້າພວກນ້ອງກໍຈື່ໄວ້. ຜູ້ໜຶ່ງຊື່ຫຍັງ? ນ້ອງຊື່ຫຍັງ? ນ້ອງຊື່ຄິວ. ຄິວເນາະ. ໂດຍ ໂດຍ ນີ້ຊື່ດອຍ. ດອຍເນາະ. ໂດຍ ໂດຍ ນ້ອງຊື່ລີເນີ. ລີ. ໂດຍ. ໂອ້ ຄືມັນຊື່ລະສູງເນາະ. ແມ່ນໆ ລະສູງເນາະ. ຊື່ລີລະສູງ. ໂອ້ ໂດຍ ແມ່ນ. ລະສູງນີ້ຊື່ຄິວກໍມີບໍ່? ບໍ່ມີ ຄິວນະບໍ່ມີ. ຊື່ດອຍແຮງບໍ່ມີແລ້ວເນາະ. ບໍ່ມີ. ລີນີ້ມີຫຼາຍ ລີເນາະ. ໂດຍ ເອົາ ບໍ່ຊັ້ນຈຸນ້ອງຈຸນຸ່ງກໍຈະໄດ້ຂໍຕົວກັບກ່ອນເນີ. ມື້ໜ້າມື້ໃນກໍໄດ້ມາ ຊິມາຢ້ຽມຢາມຕື່ມ. ເອີ ຢູ່ດີມີແຮງ ນ້ອງອາຍ ອ້າຍ ຈຸອ້າຍກັບກ່ອນເນີ. ໂດຍ ໂດຍ ຈະແນວ ສ້າງບາຍບາຍບໍ່? ບາຍບາຍເບິ່ງ ບາຍບາຍກັນນີ້. ໂດຍ ມີໂອກາດພົບກັນໃໝ່ເນາະອ້າຍເນາະ. ເອີ ໂດຍ ຢູ່ດີມີແຮງ. ເອີ ສຸຂະພາບດີ. ໂດຍ ໂດຍ ໂດຍ. ໂອເຄ ພໍ່ແມ່ພີ່ນ້ອງ ອັນນີ້ກໍຄືເປັນເຮືອນເພິ່ນເນາະ. ເຮືອນເພິ່ນນັ້ນຈະເປັນເຮືອນອ້ອມດ້ວຍຝາໄມ້ເຮ້ຍເນາະ ແລ້ວກໍມຸງເປັນຜ້າບັດເນາະ ຜ້າບັດມາປົກ ແລ້ວກໍຢູ່ນຳກັນສອງຄົນ ພໍ່ແມ່ພີ່ນ້ອງ ຈະເປັນລັກສະນະປະມານນີ້ເລີຍ. ເຮືອນຂອງເພິ່ນນັ້ນ ເພິ່ນຢູ່ນຳກັນສອງຄົນເນາະ. ອັນນີ້ເພິ່ນຕັ້ງຊຳຊາໄວ້ ເຮືອນໃຫຍ່ເພິ່ນຈະຕັ້ງຢູ່ເທິງພຸ້ນເນາະ. ເຮືອນເພິ່ນຫັ້ນຈະຕັ້ງຢູ່ພຸ້ນ ເອົາໄວ້ເພິ່ນເກັບເງິນເກັບຫຍັງໄດ້ກ່ອນຫັ້ນນະ ເພິ່ນຄ່ອຍຕັ້ງເຮືອນຢູ່ພຸ້ນເນາະ. ອັນນີ້ເພິ່ນຢູ່ຊົ່ວຄາວເປັນຝັ່ງ. ໂອ້ ພໍ່ແມ່ພີ່ນ້ອງ ເປັນເຫວສູງສົມຄວນເລີຍ ບ່ອນເພິ່ນຕັ້ງເຮືອນນະ ລົງໄປລຸ່ມພຸ້ນເນາະ. ພຸ້ນເນາະ ເປັນເຫວລົງໄປລຸ່ມພຸ້ນ. ອັນນີ້ເປັນສວນເພິ່ນ ພໍ່ແມ່ພີ່ນ້ອງ ສວນຜັກສວນໝີເພິ່ນໄດ໋ ມີຫົວສີໄຄ ມີຫອມລາບເນາະ. ນີ້ ເປັນຕາຝັ່ງຫັ້ນນະເນາະ. ເນາະ ເຮືອນເພິ່ນ ບ້ານຫຍັງລະຫົວ? ຮະ? ໂພນຄຳ. ໂດຍ ໂດຍ ແຕ່ກີ້ນ້ອງເພິ່ນບໍ່ໄດ້ປົນໝວກເລີຍ. ກັບກ່ອນນະອ້າຍເດີ ກັບກ່ອນເດີ. ລົວຍົງເຕ້ຍໆ ແມ່ນນະ. ໂດຍ ຍັງເປັນເດັກນ້ອຍຢູ່. ຕອນມາທຳອິດອາຍເນາະ ອາຍນີ້ວ່າຈັ່ງໃດເກາະ? ຈຳຫົວ ຈຳຫົວ. ຈຳຫົວ. ໄຫ້ລາວ ໄຫ້ລາວໄດ້ອະ? ບໍ່ເປັນເລີຍ ບໍ່ເປັນ. ໄຫ້ຈີເປົາເນາະ. ອໍ ໂດຍ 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 ໂດຍ. ເອົາ ກັບກ່ອນອ້າຍເອີຍ. ໂດຍ ໂດຍ. ຈົ່ງມີສຸຂະພາບເຂັ້ມແຂງຕະຫຼອດອຽນເດີ. ໂດຍ ໂດຍ ໂດຍ. ໄປທຳງານຈັກມື້ຈັກມາ? ບໍ່ຮູ້ຄືກັນ ບໍ່ແນ່ໃຈ. ໂດຍ ບໍ່ແນ່ໃຈ ຖ່າຍຮູບໄປເລີຍເນາະ. ໂດຍ ໄປເບິ່ງ ບາງທີມີເພິ່ນຕ້ອງການຄວາມຊ່ວຍເຫຼືອ ຮູ້ກໍຊິໄປເບິ່ງ. ສັດມີຫຼາຍແຫຼະ ປະເທດລາວ. ໂດຍ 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 ໂດຍ. ຄັນໄດ້ກັບມາທາງພີ້ ຄ່ອຍມາແອວຫາ. ໂດຍ ໂດຍ ໂດຍ. ໂອເຄ ພໍ່ແມ່ພີ່ນ້ອງ ຕາມທີ່ເຮົາເຂົ້າໄປສອບຖາມກໍ ໂອ້ ໂທ້ ອ້າຍເພິ່ນກໍເນາະ ໂດຍ ຜ່ານເຫດການມາບໍ່ທຳມະດາເລີຍ ບໍ່ວ່າຈະເປັນເລື່ອງດີ ແລ້ວກໍເລື່ອງຮ້າຍຕ່າງໆເນາະ. ແຕ່ວ່າກະນີ້ແຫຼະ ເຮົາໄດ້ເຂົ້າມາກະມາໃຫ້ກຳລັງໃຈເພິ່ນ ກະ ໂອ້ ໂທ້ ເພິ່ນໄດ້ເອົາເມຍຜູ້ນີ້ເປັນຜູ້ທີສາມເນາະ. ໂດຍ. ກະອາຍຸຍັງນ້ອຍແຮງ ພໍ່ແມ່ພີ່ນ້ອງເອີຍ ພຽງແຕ່ 12 13 ປີເນາະ. ໂດຍ. ກະຫັ້ນແຫຼະ ເຮົາໄດ້ເຂົ້າມາກະມາໃຫ້ກຳລັງໃຈເພິ່ນ ໃຫ້ເພິ່ນມີກຳລັງໃຈໃນການສູ້ຊີວິດຕໍ່ໄປເນາະ ພ້ອມທັງມາໂອ້ມາລົມກັບເມຍຂອງເພິ່ນພ້ອມ ໃຫ້ເພິ່ນມີແນວຄິດທີ່ດີຂຶ້ນຫັ້ນນະ ກະມາໃຫ້ກຳລັງໃຈກັນເນາະ. ກະມາພົບມາພໍ້ແລ້ວ ທີມງານເຮົາກະໄດ້ຊ່ວຍໄປຜູ້ລະແສນກີບເນາະ ທັງສາມຊ່ອງເລີຍ. ໂດຍ. ໃນຊ່ອງຂອງບ່າວລີກໍຄືທາງເງິນຂອງແມ່ລິນ ຢູ່ທາງຕ່າງປະເທດເນາະ ກະໄດ້ຊ່ວຍເພິ່ນໄປແສນກີບເນາະ. ກະຕ້ອງຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທັງສາມຊ່ອງເລີຍ ຂໍໃຫ້ທ່ານຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນເນາະ ແບມືກະຂໍໃຫ້ໄດ້ເງິນລ້ານ. ສາທຸ ສາທຸ. ໂອເຄ ສຳລັບຄລິບນີ້ ທີມງານເຮົາຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສກໍຢ່າລືມໃຫ້ກຳລັງໃຈທີມງານເຮົາຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ. ໂດຍ. ແລ້ວພົບກັນໃໝ່. ໂດຍ ສະບາຍດີ ສະບາຍດີ.